ສະບາຍດີທຸກຄົນ, ມື້ນີ້ເຮົາຢູ່ທີ່ທົ່ງນາບ້ານເຮົາເອງ. ທຸກຄົນວ່າງາມບໍ່? ທົ່ງນາບ້ານລານາງາມບໍ່ທຸກຄົນ? ແຕ່ເຮົາກໍຂໍໂທດເດີທີ່ບາງຄຳເຮົາຫຼົງເວົ້າ, ເຮົາກໍເຫັນຄລິບທີ່ເຮົາເອົາລົງແລ້ວມີຄົນມາຄອມເມັນວ່າເຮົາມັນບໍ່ຄ່ອຍເໝາະສົມຫຍັງນີ້ແຫຼະ. ແຕ່ເຮົາກໍຂໍໂທດເດີ ເພາະວ່າ ມັນເປັນພາສາບ້ານເຮົາເນາະ, ພາສາບ້ານເຮົາ ສ່ວນຫຼາຍມັກເວົ້າເຮົາ ເຮົາ ເຮົາແບບນີ້. ແຕ່ເຮົາກໍຊິປັບປຸງຕົວເອງເດີ, ແຕ່ວ່າບາງຄຳມັນກໍອາດຊິຫຼົງເວົ້າເນາະ, ແຕ່ເຮົາກໍຊິຂໍໂທດ. ບັດນີ້ກໍຄືຊິພະຍາຍາມເວົ້າລານາງ ລານາງໃຫ້ຫຼາຍຂຶ້ນເດີ. ນ້ອງກໍໄດ້ ນ້ອງລານາງ. ຢ່າພາວເບື່ອລານາງເດີທຸກຄົນເດີ. ເບິ່ງແດ່ ໃກ້ຈະໄດ້ກ່ຽວແລ້ວບໍ່ລານາງນີ້? ອີກປະມານເດືອນສອງເດືອນກໍຄືຊິໄດ້ກ່ຽວແລ້ວແຫຼະ. ຖ້າກ່ຽວແລ້ວເຮົາກໍຊິອັບເດດໃຫ້ເບິ່ງ. ແຕ່ທີ່ໃຜຢາກເບິ່ງກໍຄືເຂົ້າໄປທີ່ຊ່ອງລານາງສາວຫີນບູນໄດ້ເລີຍເດີ. ຝາກໄປຕິດຕາມ ກົດໄລກົດແຊ. ດຽວຍາມກ່ຽວແລ້ວເຮົາກໍຊິມາອັບເດດໃຫ້ເບິ່ງທຸກຄົນ. ໂອ້ຍ ອັນນັ້ນເປັນຫຍັງນະ? ສານ້ຳບໍ? ເປັນ ແມ່ນ ໜອງ. ໄປເບິ່ງແດ່. ສາລາ. ໂອ້ ໂອ້ ເຂົ້າງາມຄັກເນາະ. ໂອ້ ບໍ່ໄດ້ ບໍ່ໄດ້ ພໍລະ. ພຸ້ນນະ ພຸ້ນນະ. ໄປຕໍ່ບໍ່? ພໍລະ. ມັນຄືຊິໄປບໍ່ໄດ້ລະ ມັນມີແຕ່ ພຸ້ນນະ ບັນຍາກາດ ບັນຍາກາດທົ່ງນາບ້ານນາໂພ. ເຕະຊ້າຍເຕະຂວາ. ເອົາ ເວົ້າອີ່ຫຍັງແດ່ເດ້ລະ? ກີ້ນີ້ເຮົາກໍຄືດົນບໍ່ໄດ້ມາ ກໍຄືກີ້ນີ້ກໍເກືອບລົ້ມລະ ນະ. ຕ້ອງລະວັງໃຫ້ຫຼາຍໆເດີທຸກຄົນເດີ. ແຕ່ຫ້າມໃສ່ເກີບສົ້ນສູງມານະ, ຕ້ອງໃສ່ເກີບແບບນີ້ມານະ. ເກີບຈັ່ງໃດ? ເກີບແບບນີ້ແຫຼະ. ເກີບແຕະ. ເກີບແຕະ ເກີບອີແຕະ ສະໄຕລ໌ບ້ານໆ ສາວບ້ານໆ ບ້ານນອກທຳມະດານີ້ແຫຼະ. ສາວບ້ານນອກ ແຕ່ວ່າງາມໆ ຄັບ ສາວລານາງ. ດຽວນີ້ໃນບ້ານເຮົາເຂົາເຈົ້າພາກັນ ເນາະ ເຮັດເຮືອນຊົງທັນສະໄໝເດ ຊົງໂມເດີນ ໂມເດີນ. ງາມແຮງ ຫຼັງນັ້ນກໍງາມ. ທາງເຂົ້າກໍມີສອງສາມຫຼັງເນາະ ເຮັດແບບນີ້ນະ. ເຮົາກໍເພື່ອເຮົາຊິໄດ້ອອກຈາກນອກບ້ານກໍພຸ້ນ ເປັນເດືອນເປັນປີ. ໂອ້ ມີໃຜເຮັດໄດ້ຄືເຮົາກໍຖືວ່າເກັ່ງອະ. ບໍ່ມີໝູ່ ບໍ່ມີຄູ່ ບໍ່ມີຫຍັງ. ຖ້າພໍ່ແມ່ບໍ່ຢູ່ກໍຢູ່ເຮືອນຂາຍເຄື່ອງຄົນດຽວ. ບໍ່ມີໝູ່ມີຄູ່. ບໍ່ຄ່ອຍໄດ້ອອກໄປໃສເລີຍເດ້ລານາງ. ຖ້າວ່າງໆກໍຖ່າຍຄລິບລົງ. ຖ່າຍຄລິບລົງຫຼາຍໆແດ່ ໃຫ້ FC ເພິ່ນໄດ້ເຫັນ ຈະໄດ້ຫາຍຄິດຮອດນ້ອງລານາງ. ແຕ່ເຮົາແຮ່ງລົງດຸໆ ແຮ່ງບໍ່ມີຄົນກົດເລີຍ. ດຽວເພິ່ນກໍກົດໃຫ້ດອກ. ຄົນເບິ່ງຄືຊິຫາຍໄປຫຼາຍແທ້ ເຂົ້າມາຕິດຕາມ ມາກົດໃຫ້ລານາງຄືເກົ່າແດ່ທຸກຄົນ. ພຸ້ນນະ ລານາງພາມາເບິ່ງທຳມະຊາດ. ໂອ້ຍ ງາມຄັກເນາະ. ໂດຍ. ຂຽວສົດງົດງາມມາກ ພຸ້ນນະ. ຖືວ່າງາມຫຼາຍ. ເບິ່ງເດີ ຖ້າຕອນກ່ຽວກະເຫຼືອງເປິນໆເລີຍ. ບໍ່? ແມ່ນ. ພຸ້ນ ນາເພິ່ນກໍນາດຳເດ້ຄັບ. ສຳລັບຄລິບນ້ອງລານາງພາມາເບິ່ງທົ່ງນາບ້ານນາໂພນີ້ຄັບ ກໍຂໍຂອບຄຸນຫຼາຍໆເດີຄັບ ທີ່ຝາກກົດໄລ ກົດແຊ ກົດຕິດຕາມຢູທູບຊ່ອງຕຸກຕຸກແຟມິລີນຳເດີຄັບ. ຊ່ອງນ້ອງລານາງກໍມີ ກໍຝາກຕິດຕາມເພິ່ນນຳແດ່. ຊ່ອງຫຍັງກໍລານາງ? ລານາງສາວຫີນບູນ. ລານາງສາວຫີນບູນເດີຄັບຜົມ. ເພິ່ນກໍອັບໂຫຼດທຸກມື້ເວັ້ນມື້ ອັບໂຫຼດປະຈຳຫັ້ນລະ. ຝາກກົດໄລກົດແຊໃຫ້ກຳລັງໃຈນ້ອງນຳເດີຄັບຜົມ. ມີອີ່ຫຍັງຢາກຄອມເມັນ ຢາກທັກທາຍພູດຄຸຍກໍຄອມເມັນມາເດີຄັບຜົມ. ດຽວໃຫ້ຜົມຕອບທຸກຄອມເມັນ. ຢາກໃຫ້ໄປຖ່າຍຜູ້ໃດ ຫຼືຢາກໄປເຈີສາວຜູ້ໃດກໍຝາກຕິດຕາມເດີຄັບຜົມ. ຂອບຄຸນຄັບ. ທຸກຄົນເບິ່ງເມັດເຂົ້າເປັນຕາສະອອນແຮງເບິ່ງ. ຖືວ່າຖ້າມັນອອກຫຼາຍໆຂຽວໆ ຖືວ່າເຂົ້າ ຂົ້າບໍ່ໃຫ້ສຸກ ກໍຄືເອົາໄປເຮັດເຂົ້າເໝົານີ້ກໍຄືແຊບສຸດຍອດເລີຍ ຄືແບບເຮັດທຳມະຊາດ ບໍ່ໄດ້ຍ້ອມສີອີ່ຫຍັງເນາະ ກໍຄືເຮົາກໍຄືເຫັນແມ່ອຸ້ຍ ແລ້ວກໍນ້າສາວເຮົາຢູ່ບ້ານຢູ່ເຮືອນເຮົາເຮັດ ກໍຄືກ່ຽວ ກ່ຽວ ກ່ຽວ ກ່ຽວເອົາເຂົ້າແບບນີ້ໄປ ແລ້ວກໍເອົາໄປດັງໄຟ ແລ້ວເຮົາກໍຂົ້ວໃສ່ໝໍ້ ໝໍ້ກະທະໃຫຍ່ໆ ຂົ້ວ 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 ແລ້ວກໍເອົາໄປຕຳໃສ່ຄົກໃຫຍ່ ຕຳ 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 ແລ້ວກໍເອົາມາຜັດ ຜັດ ຜັດແບບນີ້ຄືແຊບ ຜັດຫຼາຍ ຜັດຫຼາຍຂັ້ນຕອນເດີ ຕ້ອງເຮົາຜັດແລ້ວເຮົາກໍຕ້ອງເອົາໄປຕຳອີກ ເບິ່ງເຂົ້າເປັນຕາສະອອນແຮງທຸກຄົນ ແຕ່ເຮົາບໍ່ໄດ້ເດັດເນາະ ບໍ່ແມ່ນເຂົ້າເຮົາ ເປັນຕາສະອອນແຮງ ກຳລັງອອກລວງ ແມ່ນ ເບິ່ງ ເປັນຕາສະອອນ ຖ້າບາງຄົນເຂົາເຈົ້າກໍມີເຂົ້າກ່ຳ ບາງຄົນເຂົາເຈົ້າກໍດຳເຂົ້າກ່ຳ ເຂົ້າກ່ຳແລ້ວກໍເຂົ້າຈ້າວ ສ່ວນຫຼາຍກໍຄືຊິມີແຕ່ເຂົ້າໜຽວເນາະ ບາງຄົນເຮັດເນຍ ເບິ່ງ ກໍຄືບໍ່ມີຫຍັງຫຼາຍທຸກຄົນ ບ້ານເຮົາກະແບບນີ້ແຫຼະ ທຳມະຊາດ ບ້ານເຮົາງາມໆ ຖ້າຜູ້ໃດຢາກເບິ່ງກໍເຂົ້າມາເບິ່ງໄດ້ທີ່ບ້ານນາໂພ ເມືອງຫີນບູນ ແຂວງຄຳມ່ວນ ເສຍນ້ຳມັນ ເສຍນ້ຳມັນລົດມາເບິ່ງທຳມະຊາດງາມໆເດີທຸກຄົນເດີ ຄຸ້ມຄ່າ ມີແຕ່ຄົນຢາກມາແຫຼະ ໄດ້ມາ ມາແລ້ວໄດ້ພໍ້ນ້ອງຫຼານາງສວຍໆ ໜ້າຮັກ ໜ້າຮັກ ນ້ອງຫຼານາງພ້ອມຕ້ອນຮັບຢູ່ບໍ່? ຫາມີ FC ມາຢ້ຽມ ພ້ອມຕ້ອນຮັບທຸກຄົນເດີ ຄັບຜົມ ນ້ອງຫຼານາງຕອນນີ້ເພິ່ນກໍເປັນຢູທູບເບີແລ້ວ ເປັນຢູທູບເບີສາວລາວບ້ານນາໂພແລ້ວເດີຄັບ ແຕ່ອັນເຮົາຊິຂໍບອກທຸກຄົນວ່າ ອັນເຮົາເວົ້າອັນໃດທີ່ມັນບໍ່ເພາະ ຫຼືວ່າມັນບໍ່ເໝາະໃຫ້ເວົ້າ ກໍສາມາດຕິຊົມ ແລະ ຄອມເມັນບອກໄດ້ທຸກຄົນເດີ ດຽວເຮົາຊິປັບປຸງຕົວເອງເດີ ທີ່ສ່ວນຫຼາຍເຮົາມັກເວົ້າເຮົາ ເຫັນບໍ່ ອັນນີ້ເຮົາຍັງຕິດປາກເວົ້າເຮົາຢູ່ ທຸກຄົນເຫັນບໍ່ ສ່ວນຫຼາຍບໍ່ຄ່ອຍຕິດຊິວ່າຫຼານາງປານໃດເນາະ ແຕ່ວ່າບັດນີ້ກໍຄືຊິປັບປຸງຕົວເອງແລ້ວເນາະ ແຕ່ມັນເປັນພາສາບ້ານເຮົານະ ເຮົາກໍເລີຍແບບປ່ຽນຍາກ ເພາະວ່າເວົ້າມາແຕ່ໃດແຕ່ໃດແລ້ວເນາະ ເພາະວ່າມັນເປັນພາສາຂອງບ້ານຫຼານາງເອງທຸກຄົນ ແຕ່ມັນກໍຊິມີຄຳເວົ້າແບບນີ້ອີກ. ບໍ່ເປັນຫຍັງດອກ ເຮົາປະເພນີພື້ນບ້ານເຮົາເວົ້າຈັ່ງຊີ້ກໍເວົ້າຈັ່ງຊີ້ລະ ແນວໃດກໍຢ່າພ້າວເບື່ອ ແລ້ວກໍຢ່າພ້າວຊັງຫຼານາງເດີທຸກຄົນເດີ ແນວໃດກໍຢູ່ນຳຫຼານາງກ່ອນເດີ ຝາກຕິດຕາມກ່ອນເດີ ຢ່າພ້າວໜີປະເດີ. ໄປ ວັນນີ້ເຮົາກໍຄືຊິຂໍຕົວເມືອແລ້ວເນາະ. ຄັບ ໄປ ງາມ. ອອກຢູ່ສວນນີ້ເລີຍບໍ່ ຫຼືວ່າໄປອອກຢຽບຍ່າງໝ່ອງເກົ່າ? ອອກຢູ່ນີ້ເລີຍບໍ່?